ໂດຍ ສະບາຍດີສະມາຊິກທຸກທ່ານເນາະ, ມື້ນີ້ພິເສດເອກະສານທີ່ວ່າມາຣີວິວທີ່ວ່າເຄື່ອງລູກຄ້າເນາະ, ໃຫ້ກໍແກະອອກມາເນາະ, ນີ້ບໍ່ແມ່ນສັ້ນໆເນາະ. ອັນນີ້ຈະເປັນທີ່ວ່າແວ່ນລົບ 12 ແວ່ນເນາະ, ເຂົາເຈົ້າລຽງແວ່ນກໍບໍ່ຖືກເນາະ, ທັງທີ່ຄັນພວກເຈົ້າຫາອອກມານີ້ ເຫັນບໍ່ ນີ້ແວ່ນນີ້ນີ້ ໂອກາດທີ່ເຄມີອັນນີ້ອາດຈະຍາກເນາະ, ປະມານນີ້ເລີຍເນາະ. ດຽວຊິໃຫ້ເບິ່ງເນາະວ່າມັນເປັນຍ້ອນຫຍັງເນາະ. ເປັນ M4 ເນາະ, ຕິດກ້ອງກໍບໍ່ຖືກເນາະ, ປົກກະຕິກ້ອງຕົວນີ້ມັນຈະຢູ່ນີ້ເນາະ, ຢູ່ລະຫວ່າງກາງນີ້ເນາະ, ແຕ່ວ່ານີ້ມັນຕິດຢູ່ເທິງພຸ້ນເນາະ. ເກັບເສຍ US ເນາະ, ປະມານນີ້ເນາະ, ເປັນ M4 ເນາະ, ປຶກອາໂລ M4 ເນາະ. M4 ຕົວນີ້ນີ້ເປັນຊຸດລົບຂອງລາຍສາຍກອນຢູ່ເນາະ, ສາຍກອນແທ້ 100% ເນາະ, ຖືວ່າເກົ່າຫຼືວ່າໃໝ່ເນາະ, ກ້ອງສາຍກອນນີ້ເບິ່ງອອກໄດ້ 100% ເນາະ, ມັນຈະບໍ່ຄືກ້ອງຮາໂນຍເນາະ. ໃຫ້ເບິ່ງເລີຍເນາະ, ເຟຂອງອັນນ່າ ສາຍກອນເນາະ ຕົວນີ້ເນາະ. ຂ້າພະເຈົ້າຊິແກະໃຫ້ເບິ່ງເນາະ, ເປັນຫຍັງທີ່ວ່າມີບັນທຶກນີ້ບໍ່ແມ່ນເນາະ. ວາວນີ້ຈະເປັນທີ່ວ່າວາວ 24 ແວ່ນເນາະ, ວາວເຊັດ 1000 2024 ເນາະ, ເວົ້າໂດນເນາະ, ວາວເຊັດ 1000 ຜະລິດອອກມາປີ 2024 ເນາະ ຕົວນີ້ເນາະ. ປືນບ່ອນນີ້ໜ້າຈະໃຊ້ງານໄດ້ປະມານທີ່ວ່າຫຼາຍເດືອນແລ້ວເນາະ, ເບິ່ງຈາກການມີຮອຍຫຍັງຕ່າງໆເນາະ, ເບິ່ງການກ້ອງຫຍັງຕ່າງໆ ປະມານນີ້ນະ. ອັນນີ້ເປັນທີ່ວ່າວາວ 24 ແວ່ນນີ້ທີ່ວ່າອອກມາໃໝ່ລ່າສຸດໃນປີ 2025 ເນາະ ຕົວນີ້ນະ. ຂ້າພະເຈົ້າຈະສັງເກດເບິ່ງວ່າແຕ່ລະຮູນີ້ຍັງເຮັດວຽກໄດ້ປົກກະຕິບໍ່ເນາະ, ກ່ອນຈະເຊັດງານໃຫ້ລູກຄ້າເນາະ, ແຕ່ລະຮູນີ້ຕັນບໍ່ ຫຼືບໍ່ຕັນບໍ່, ແລ້ວກໍບ່ອນນີ້ກໍຕັນບໍ່ເນາະ, ຮູຕົວນີ້ນະ. ຂ້າພະເຈົ້າຈະເຊັກໃຫ້ລະອຽດເນາະ. ວາວ 12 ແວ່ນນີ້ ຕົວນີ້ທີ່ວ່າ ຊີມນີ້ທີ່ວ່າໂອລິງນີ້ມັນຈະມີສອງອັນເນາະ, ຕ່າງຈາກທີ່ວ່າວາວ 8 ແວ່ນເນາະ. ວາວ 12 ແວ່ນນີ້ທີ່ວ່າກັອບປີ້ຈາກທີ່ວ່າວາວ 8 ແວ່ນເນາະ, ວາວກະລິແກັດນີ້ເນາະ, ແຕ່ມັນຈະຕ່າງບໍລິສັດເນາະ, ສຳລັບວາວນີ້ເນາະ, ລະຫວ່າງ 12 ແວ່ນກັບ 8 ແວ່ນເນາະ. ຕາມທຳມະດາຂອງບໍລິສັດຜະລິດວາວຕົວນີ້ນີ້ແມ່ນ ບໍລິສັດດຽວແມ່ນມັນຈະມີໂຕອັນນ່າ 8 ແວ່ນ ແລ້ວກໍ 24 ແວ່ນເນາະ, ມັນໄປຜະລິດດຽວກັບບໍລິສັດດຽວກັນເນາະ. ກ່ອນໜ້ານີ້ຂ້າພະເຈົ້າກໍບໍ່ເຄີຍສຶກສາຫຼາຍເນາະ ວ່າວາວ 16 ແວ່ນນີ້ທີ່ວ່າຕາມທີ່ຂ້າພະເຈົ້າເຄີຍສັງເກດ ຫຼືວ່າເຄີຍຂາຍນີ້ ໂຕວາວ 16 ແວ່ນກັບ 18 ແວ່ນນີ້ ປະເທດຫວຽດນາມເປັນຜູ້ອັນນ່າອອກແບບເນາະ. ສຳລັບວາວ 24 ແວ່ນກັບ 8 ແວ່ນນີ້ ປະເທດຈີນອອກແບບໂດຍຕົງເນາະ. ປະມານນີ້ເລີຍເນາະ. ໂອລິງຕົວນີ້ນີ້ບໍ່ແນະນຳໃຫ້ໃສ່ເນາະ, ໂອລິງບ່ອນນີ້ນະ. ຫຼາຍຄົນເຫັນຢູ່ເນາະ, ຂ້າພະເຈົ້າທີ່ວ່າເຄີຍແກະ ວ່າເຄີຍແກະກ້ອງມານີ້ທີ່ວ່າໃສ່ມາເນາະ, ໂອລິງຕົວນີ້ເນາະ. ໂອລິງຕົວນີ້ບໍ່ໃຫ້ໃສ່ເພາະວ່າຫຍັງ? ເພາະວ່າບ່ອນນີ້ມັນຈະມີຮູນ້ອຍໆຕົວໜຶ່ງເນາະ ຢູ່ໃນນີ້ເນາະ ເພື່ອລະບາຍອາກາດເນາະ ຕົວນີ້ເນາະ. ເວລາເຮົາສູດລົມແຮງປຶດ ມັນຈະກະທົບຕໍ່ຕົວນີ້ເລີຍເນາະ, ຕົວນີ້ຊັອກທັນທີເລີຍເນາະ, ທັງທີ່ທາງນີ້ບໍ່ສາມາດທີ່ວ່າຊັອກໄດ້ເນາະ. ຖ້າວ່າກໍລະນີຕົວນີ້ຕັນເນາະ, ຮູຕົວນີ້ຕັນ ຄ່ອນຂ້າງອັນຕະລາຍເນາະ, ຄ່ອນຂ້າງອັນຕະລາຍ. ຖັງນີ້ສາມາດແຕກໄດ້ 100% ເນາະ, ສຳລັບຖັງອາລູນີ້ເນາະ, ບໍ່ວ່າຈະເປັນຖັງອາລູຄາບອນເນາະ. ຖັງອາລູນີ້ຄວາມແຕກຕ່າງຈາກຖັງຄາບອນນີ້ ເວລາແຕກນີ້ມັນຈະແຕກແບບຄືລະເບີດເລີຍເນາະ. ຖັງຄາບອນນີ້ມັນຈະມີເສັ້ນສາຍເນາະ, ສຳລັບການແຕກໝູ່ຫຍັງຕ່າງໆນີ້ ຄາບອນນີ້ບໍ່ສາມາດທີ່ວ່າໝູ່ແບບກະແຈກກະຈາຍໄດ້ຄືລະເບີດເນາະ, ຖັງຄາບອນນີ້ເນາະ, ເພາະມັນມີເປັນເສັ້ນເປັນສາຍເນາະ. ສຳລັບຖັງອາລູນີ້ແຕກໄດ້ຄືອັນນ່າ ທີ່ວ່າລະເບີດ 100% ແນ່ນອນເນາະ, ຖ້າວ່າເຮົາສູດເກີນເນາະ, ບໍ່ກ້າຢູ່ມໍເນາະ ຂ້າພະເຈົ້ານີ້ເນາະ, ຖັງອາລູນີ້ ຖ້າວ່າສູດເກີນນີ້ເນາະ. ຖັງຕົວນີ້ນີ້ທີ່ວ່າຖັງ 0.45 ເນາະ, ນີ້ເຫັນບໍ່ 0.45 ຂະໜາດມັນນະ ຖັງຕົວນີ້ນະ. ປະມານນີ້ ບໍ່ຢາກໃຫ້ອັບເກີນເນາະ, ກ້ອງໃຊ້ງານຫຍັງຕ່າງໆນີ້ເນາະ, ທຸກຢ່າງມີຄວາມສ່ຽງໝົດເນາະ. ອັນນີ້ຈະເປັນກ້ອງ DC ຄອມໂບເນຊັນເນາະ 12 ຄູນ 42 ROI ເນາະ ຕົວນີ້ເນາະ, ສຳລັບກ້ອງນີ້ເນາະ. ຂ້າພະເຈົ້າບໍ່ຮູ້ວ່າລານນີ້ຈະເປັນລານລຸ້ນໃດເນາະ, ຂ້າພະເຈົ້າຈະບໍ່ມາເລີຍເນາະ. ຖ້າວ່າກໍລະນີນີ້ແມ່ນເນາະ, ຖ້າວ່າກໍລະນີນີ້ບໍ່ແມ່ນ ຂ້າພະເຈົ້າຈະມາອອກໝົດເນາະ. ລູກຄ້າທາງຝັ່ງລາວຝາກມາເປັນເນາະ, ເນື່ອງຈາກວ່າລະບົບແລັກນີ້ມັນຫຼາຍເນາະ, ອັນໜຶ່ງມານີ້ເນາະ, ສຳລັບຮ້ານຂ້າພະເຈົ້ານີ້ເນາະ, ແນ່ນອນຢູ່ແລ້ວເນາະ, ລະບົບແລັກມັນຫຼາຍໆນີ້ ກໍລະນີທີ່ວ່າການຍິງຕ່າງໆນີ້ ມັນຈະມີຜົນເສຍຫຼາຍດ້ານຕາມມາເນາະ. ໂດຍສະເພາະແມ່ນການຍິງລົມນີ້ບໍ່ທ່ຽງເນາະ, ບໍ່ສາມາດທີ່ວ່າໄປໄດ້ສະໝ່ຳສະເໝີເນາະ. ເພາະວ່າຫຍັງ? ເພາະວ່າລະບົບແລັກກັບລະບົບຖັງນີ້ ເວລາລົມສ້າງກັນນີ້ ການຍິງຕ່າງໆນີ້ຈະມີຜົນຕໍ່ທີ່ວ່າເຮົາຍິງທຸກໆບັດເນາະ, ມັນຈະບໍ່ໄດ້ຜົນດີເນາະ, ປະມານນີ້ນະ. ມັນຈະບໍ່ໄດ້ຄຸນນະພາບຊັ້ນໆ ເພາະວ່າຍິງແຕ່ລະລູກຂອງໄວລຸ້ນອາດຈະຕ່າງກັນເນາະ ຫຼືວ່າ FPS ອາດຈະຕ່າງກັນ 100% ຢູ່ແລ້ວເນາະ ຕົວນີ້ນີ້ເນາະ. ກໍປະມານນີ້ນະ, ດຽວຂ້າພະເຈົ້າຊິເປັນແລ້ວ ແລ້ວຊິມາຣີວິວອີກເທື່ອໜຶ່ງເນາະ ສຳລັບປືນ M4 ນີ້ເນາະ. ຜູ້ໃດຢາກຮູ້ກ່ຽວກັບປືນອາໂລນີ້ ສາມາດອິນບັອກຫາເບີໂທຕາມໜ້າຈໍນີ້ໄດ້ເນາະ, 9182679 ເນາະ, ເບີໂທແລະເບີແອັດແມ່ນເບີດຽວກັນເນາະ. ຫຼັງຈາກທີ່ຂ້າພະເຈົ້າລຽງແວ່ນໃໝ່ເນາະ, ອັນນີ້ຈະເປັນທີ່ວ່າວາວ 12 ແວ່ນນະ, ໃສ່ຊຸບເປີໂອລິງຕົງເຄໃຫ້ນີ້ເນາະ, ເຫັນບໍ່? ຂ້າພະເຈົ້າທູບພຽນເນາະ. ຄັນຜູ້ໃດກໍລະນີທີ່ວ່າບໍ່ມີເຄື່ອງຕົວນີ້ນີ້ ການທູບພຽນຫຍັງຕ່າງໆອາດຈະຍາກເນາະ. ຂ້າພະເຈົ້າມີຮອນໂດຍຕົງເນາະ, ສຳລັບການເປັນແລັກເນາະ, ເວລາໃສ່ເຂົ້າໄປນີ້ແລ້ວກໍມັນຈະທູບເນາະ, ທູບໃຫ້ມັນພຽນນະ. ຖ້າບໍ່ມີຕົວນີ້ນີ້ ໂອກາດທີ່ຈະພຽນນີ້ຍາກເນາະ ບ່ອນນີ້ເນາະ. ເຫັນບໍ່? ຂ້າພະເຈົ້າທູບໃຫ້ພຽນເນາະ, ພຽນກັບແລັກໃຫ້ເລີຍ ເຫັນບໍ່? ຈະບໍ່ອອກມາເນາະ. ແບບນີ້ເນາະ ໄດ້ມາດຕະຖານດີນີ້ເນາະ, ລຽງແວ່ນທີ່ວ່າຍິງລູກທົ່ວໄປເນາະ. ຕັ້ງແຕ່ 21 ເກຣມຂຶ້ນເມືອນະ ຂ້າພະເຈົ້າລຽງຕົວນີ້ນີ້ເນາະ. ການຍິງລູກ 21 ຫາ 24 ເກຣມນະ ຂ້າພະເຈົ້າມາລຽງແວ່ນຕົວນີ້ເນາະ. ແຕ່ລະ ເກມຍິງດ້ານໜ້ານີ້ຕ່າງກັນເນາະ ເລເວນີ້ມັນຈະບໍ່ຄືກັນເນາະ. ອັນນີ້ປະສົບການໃຜປະສົບການມັນເນາະ ປະມານນີ້ນະ ປະສົບການຂອງຂ້າພະເຈົ້ານີ້ເນາະ ຕັ້ງແຕ່ 21 ເກມຈົນຮອດອັນນ່າ 24 ເກມເນາະ ລຽນແບບນີ້ເນາະ ປະມານນີ້ແຫຼະເນາະ. ນ້ຳເກືອເນາະ ອອກຈາກຖານມານີ້ເນາະ ສັດທະ ບໍ່ໄດ້ໄຂໂດະ. ຂ້າພະເຈົ້າຕັ້ງໃຫ້ 12 ເລີຍເນາະ ແບບ 12 ເນາະ ເປັນລຽບຮ້ອຍໝົດແລ້ວເນາະ. ຕັ້ງເລີຍໃຫ້ 12 ນີ້ນອນຢູ່ໃນຖານ ດຽວຊິໃຫ້ເບິ່ງ ປະມານນີ້ແຫຼະນະ ທີ່ວ່າເປັນໄດ້ 100% ແລ້ວນະ ຕົວນີ້ນະ. ດຽວຊິໄຂລະບົບຢູ່ໃນຖານນີ້ໃຫ້ເບິ່ງ ລົງລະບົບຢູ່ໃນຖານເນາະ. ແຕ່ວ່າເບື້ອງລະບົບລັບຍັງຢູ່ຄືເກົ່າ ເຫັນບໍ່ 12. ຕົວນີ້ເນາະ ເວົ້າທີ່ວ່າເປັນໄດ້ມາດຕະຖານນີ້ເນາະ ມາດຕະຖານເລືອດໄດ້ 100% ເນາະ. ເຫັນບໍ່ ລົງຢູ່ໃນຖານໝົດແລ້ວນະ. ໂອເຄນະ ກໍສົ່ງໃຫ້ລູກຄ້າເນາະ ຕັນ 6200 ລົງຢູ່ໃນຖານນີ້ບໍ່ມີນະ. ມາດຕະຖານດີເລີຍເນາະ ປັດຈຸບັນນີ້ເນາະ.